ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ ນີ້ເນາະຄືເຮືອນທີ່ວ່າຊາວລາວທີ່ໄປເຮັດງານຢູ່ປະເທດໄທເນາະພີ່ນ້ອງ ເພິ່ນວ່າເພິ່ນເຄີຍຖືກຄົນບ້ານດຽວກັນນີ້ເນາະ ດູຖູກວ່າໄປເຮັດງານຢູ່ປະເທດໄທນີ້ ໄດ້ເປັນແຄ່ຂີ້ຂ້າເຂົານັ້ນແຫຼະເນາະ ບໍ່ລວຍຈັກເທື່ອດອກເນາະ. ແມ່ນ ບໍ່ລວຍເນາະ ບໍ່ລວຍ ແຕ່ເພິ່ນເຮັດໃຫ້ພໍມີຢູ່ມີກິນເນາະ ປະເທດໄທເນາະ ໄດ້ເຮືອນໄດ້ບ້ານໄດ້ລົດ ກະເພາະປະເທດໄທເນາະ. ນີ້ບ້ານຂອງເພິ່ນ ເພິ່ນກະສ້າງກັບ ຖືວ່າເກືອບເປັນລ້ານພຸ້ນເດ້ພີ່ນ້ອງເອີຍນີ້ເນາະ ເປັນເງິນບາດກະເນາະ ເປັນລ້ານ ເກືອບ 2 ລ້ານບາດເນາະ ເພິ່ນສ້າງບ້ານນີ້ເນາະ ກະບໍ່ໄດ້ຫຼູບໍ່ໄດ້ຫຼາເນາະພີ່ນ້ອງ ກະແພງ ກະຖືວ່າແພງກະວ່າແພງ ແພງນຳໄມ້ກະວ່າແພງເນາະພີ່ນ້ອງ. ນີ້ຄືເຮືອນຊາວລາວທີ່ໄປເຮັດງານຢູ່ປະເທດໄທເນາະ ນີ້ກໍຈະປະມານນີ້ເນາະພີ່ນ້ອງນີ້. ອັນນັ້ນກໍຈະເປັນເຮືອນນ້ອງສາວຂອງເພິ່ນເນາະ ນ້ອງສາວຜູ້ຕິດເພິ່ນເນາະ ເພິ່ນ ນັ້ນກໍເພິ່ນກໍສ້າງເຮືອນໃໝ່ເນາະ ນັ້ນເນາະ. ນີ້ກໍຄືເຮືອນຜູ້ສາວບ່າວສະໝາຍເອງເນາະ ແຟນບ່າວສະໝາຍເອງເນາະ ນີ້ເນາະ. ມາຣີວິວໃຫ້ພີ່ນ້ອງເບິ່ງເນາະວ່າ ທຳງານຈາກປະເທດໄທນີ້ ຖືກເຂົາວ່າດູຖູກເນາະ ຄົນບ້ານດຽວກັນນີ້ແຫຼະດູຖູກຈັ່ງຊັ້ນຈັ່ງຊີ້ເນາະ ຄົນລາວນຳກັນດູຖູກເນາະພີ່ນ້ອງເນາະ ດູຖູກກັນເອງເນາະ. ນີ້ ແຕ່ເພິ່ນບໍ່ສົນໃຈນຳຄຳວ່າດູຖູກເນາະ ເພິ່ນຕັ້ງໃຈຫາເງິນເນາະ ໄປເຮັດງານຢູ່ປະເທດໄທ 12 ປີເນາະພີ່ນ້ອງ ກະຈົນໄດ້ທຸກຢ່າງເນາະ ໄດ້ເຮືອນໄດ້ລົດໄດ້ຫຍັງທຸກຢ່າງ ແຕ່ເປັນດິນ ດິນກະເປັນດິນຕົວເອງເນາະ ເພິ່ນຊື້ເອງເນາະນີ້ ກະນ້ຳພັກນ້ຳແຮງຈາກປະເທດໄທແຫຼະເນາະນີ້. ອັນນີ້ກະເຮືອນນ້ອງສາວເພິ່ນເນາະນີ້ ເພິ່ນສ້າງມາໃໝ່ນີ້ ສ້າງໃໝ່ນີ້ ກະຖືວ່າໃຫຍ່ເນາະ ຢູ່ນຳກັນເອື້ອຍກັບນ້ອງເນາະ ນີ້ ຖືວ່າໃຫຍ່ເດີພີ່ນ້ອງເອີຍ ຜູ້ໃດວ່ານ້ອຍນີ້ກໍວ່າ ແຕ່ບໍ່ໄດ້ເຂົ້າໄປຖ່າຍເບິ່ງຂ້າງໃນເນາະ ເພາະວ່າກຸນແຈຍັງຢູ່ນຳເພິ່ນ ນຳນ້ອງສາວເພິ່ນເນາະ ວ່ານ້ອງສາວເພິ່ນພັກຢູ່ນີ້ກ່ອນເນາະ. ນີ້ ລາຄານ້ຳພັກນ້ຳແຮງຈາກປະເທດໄທເນາະ ຜູ້ໃດຊິວ່າເຮົາເປັນຂີ້ຂ້າ ເຮົາໄປຂາຍ ເປັນ ບໍ່ແມ່ນຂີ້ຂ້າເນາະ ຄົນໄທບໍ່ເຄີຍດູຖູກຄົນລາວ ແລ້ວກະບໍ່ເຄີຍດູຖູກແຮງງານລາວເນາະ ທີ່ໄປເຮັດງານຢູ່ປະເທດໄທເນາະ ເຂົາມີແຕ່ວ່າ ພີ່ນ້ອງຮ່ວມຊາດເນາະ ພີ່ນ້ອງຮ່ວມງານ ປະມານນີ້ເນາະ ເຂົາຊິບໍ່ດູຖູກກັນດອກວ່າເປັນຂີ້ຂ້າຈັ່ງຊັ້ນຈັ່ງຊີ້ເນາະ. ອັນນີ້ກະລູກຂອງນ້ອງສາວເພິ່ນເນາະ ທີ່ວ່າເຂົ້າໂຮງຮຽນຢູ່ນີ້ ໂຮງຮຽນກະຢູ່ນີ້ເນາະພີ່ນ້ອງ ຕິດກັບເຮືອນເລີຍເນາະ. ນີ້ລະຄັບ ຜູ້ໃດຊິດູຖູກຈັ່ງໃດກະຊ່າງເນາະ ເກັບເອົາຄຳດູຖູກໄປເປັນແຮງຜັກດັນເນາະພີ່ນ້ອງ. ນີ້ພີ່ນ້ອງ ຂ້າງໃນກະຈະປະມານນີ້ເນາະ ເພິ່ນຕົກແຕ່ງເນາະ ຕົກແຕ່ງໄດ້ກະປະມານນີ້ເນາະພີ່ນ້ອງ. ນີ້ກະບໍ່ໄດ້ຫຼູບໍ່ໄດ້ຫຼາເນາະພີ່ນ້ອງ ສ່ຳພໍໄດ້ເນາະ ພໍໄດ້ຢູ່ໄດ້ເຊົາ ພໍໄດ້ພັກ. ນີ້ແຫຼະຄັບ ນ້ຳພັກນ້ຳແຮງຈາກປະເທດໄທເນາະ ຫາເງິນຢູ່ປະເທດໄທດີກວ່າຫາເງິນຢູ່ປະເທດລາວເນາະ ເພາະວ່າຢູ່ໃສກະດີຄືກັນຫັ້ນແຫຼະ ແຕ່ວ່າຄ່າພັກຄ່າແຮງມັນໜ້ອຍເນາະ ຢູ່ບ້ານເຮົານີ້ຄ່າແຮງມັນໜ້ອຍເນາະ ກະຕ້ອງດີ້ນລົນລົງຝັ່ງໄທເນາະ ໄປຫາເງິນຫາຄຳຢູ່ຝັ່ງໄທເນາະ. ນີ້ກະຈະເປັນຂ້າງໃນບ້ານເນາະ ແຕ່ວ່າມັນກະຊິຮົກແດ່ເນາະພີ່ນ້ອງ ກະມີຄົວມີຫຍັງເນາະ ເຮັດທຸກຢ່າງ ໄດ້ທຸກຢ່າງ. ນີ້ ຄົວກະຊິຢູ່ນີ້ເນາະພີ່ນ້ອງນີ້ ກະຊິຮົກແດ່ເດີພີ່ນ້ອງເອີຍ ນີ້ ນີ້ ນີ້ເນາະ ຄົວເນາະ ກະບ້ານສ່ຳບໍ່ມີຄົນຢູ່ເນາະພີ່ນ້ອງນີ້ ນີ້ ນີ້ ນີ້ເຈົ້າຂອງບ້ານມານີ້ ເຈົ້າຂອງບ້ານ ເຈົ້າຂອງບ້ານ ເຈົ້າຂອງເຮືອນເດີພີ່ນ້ອງເອີຍ ນີ້ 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 ເພິ່ນຫາກະເລີກຮຽນເນາະ ເຈົ້າຂອງເຮືອນ ເຮົາກະມາລັດເພິ່ນພໍດີເນາະ ມາລັດຖ່າຍເພິ່ນພໍດີ ເຈົ້າຂອງເຮືອນ. ນີ້ ນີ້ລະຄັບ ຄົນໃດທີ່ວ່າຍັງວ່າຖືກ ຄົນບ້ານດຽວກັນເນາະ ຄົນລາວຄືກັນນີ້ ໂລກສວຍກໍວ່າໄດ້ເນາະ ທີ່ວ່າດູຖູກຄົນທີ່ໄປເຮັດງານປະເທດໄທ ໄປຂາຍແຮງຢູ່ປະເທດໄທ. ຄົນໄທເຂົາບໍ່ເຄີຍວ່າຊິລັງກຽດ ເຂົາບໍ່ເຄີຍຊິດູຖູກເນາະວ່າ ມີແຕ່ເຂົາໃຫ້ ເຂົາມີແຕ່ໃຫ້ກຳລັງໃຈເນາະ ແຮງງານລາວເນາະ ມີແຕ່ຮັກແພງກັນ ເພາະວ່າໄທລາວຄືພີ່ນ້ອງກັນເນາະ ພີ່ນ້ອງເນາະ. ເຂົາບໍ່ເຄີຍວ່າຊິແບ່ງຊົນຊັ້ນວ່າເປັນຂີ້ຂ້າບໍ່ ເປັນລູກຈ້າງບໍ່ ມີແຕ່ວ່າເປັນ ເອົາໄປເອົາມາສ່ຳລູກພໍ່ແມ່ດຽວກັນເນາະ ພີ່ນ້ອງ. ຄວາມເພິ່ນຮັກເພິ່ນແພງເນາະ ເພິ່ນຮັກເພິ່ນແພງຄົນລາວເນາະ ນີ້. ອັນນີ້ກໍເພິ່ນຫາເງິນຢູ່ບ້ານເນາະ ກໍຍັງໄດ້ສ່ຳນີ້ເນາະ ເພາະວ່າເພິ່ນມີລົດດຸດສອງຄັນເນາະ ກໍລົດດຸດ ແຟນບ່າວສະໝາຍນີ້ເນາະ ເປັນຄົນອອກເງິນເນາະ ກໍໃຫ້ເພິ່ນບຸກເບີກ ເພິ່ນຜ່ອນເນາະ. ເງິນແຕ່ລົດດຸດນັ້ນຊື້ສົດເດີພີ່ນ້ອງເນາະ ແຕ່ວ່າເພິ່ນຜ່ອນນຳເຮົາເນາະ ເອົາເງິນໃຫ້ເພິ່ນແລ້ວເພິ່ນຜ່ອນເອົາເນາະ ເພິ່ນກໍໄປລົງທຶນເອົາເອງເພິ່ນເນາະ. ນີ້ນະຄັບ ຊິວ່າຈັ່ງໃດກໍຊ່າງ ສ່ຳນີ້ເຫຼືອຢູ່ນະຄັບເນາະ ແຕ່ວ່າບ້ານນອກເຮົາບໍ່ຕ້ອງຫຍັງມາກມາຍເນາະ ຢູ່ແຖວບ້ານນອກ ຢູ່ແຖວຫຍັງ ຈະມີທີ່ເປັນຂອງຕົວເອງ ມີບ້ານເປັນຂອງຕົວເອງ ບ້ານບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເດີພີ່ນ້ອງເນາະ. ແຕ່ວ່າໄປຢູ່ໄທເຮົາກໍຊື້ເນາະ ຜູ້ໃດວ່າໄປຢູ່ໄທບໍ່ຊື້ ກໍນອກຈາກວ່າກິນຢູ່ນຳເພິ່ນເນາະ ເຮົາກໍບໍ່ໄດ້ຊື້ ກໍຊື້ເປັນບາງຢ່າງ ຊື້ຈັ່ງໃດກໍຕ້ອງຊື້ເນາະ ຊື້ກັບຄົງກັບເຂົ້າ ຊື້ໝາກພິກແປ້ງນົວ ຊື້ເສື້ອຜ້າ ແຕ່ກໍຕ້ອງຊື້ຢູ່ດີເນາະພີ່ນ້ອງ. ນີ້ລະຄັບ ຢູ່ໃສກໍຊື້ເນາະ ຢູ່ບ້ານເຮົາກໍຍັງຊື້ ຄັນເຈົ້າບໍ່ມີເງິນ ເຈົ້າກໍບໍ່ໄດ້ກິນ ຢູ່ບ້ານເຮົາກໍໄດ້ເນາະ. ຊຸມື້ນີ້ແຮງມັນແພງເນາະພີ່ນ້ອງເນາະ ຄ່າຄອງຊີບແພງເນາະ. ນີ້ລະຄັບ ຢູ່ບ້ານເຮົາກໍຢູ່ປະມານນີ້ເນາະ ໝູ່ບ້ານກໍ ຫຼັງບ້ານກໍເປັນແບບທຳມະດານີ້ ມຸງສັງກະສີ ແອ້ມສັງກະສີເນາະ. ຈາກຄົນທີ່ບໍ່ມີ ຄົນຫາເງິນຫາຄຳຢູ່ກຸງເທບກໍອາດຊິໄດ້ເງິນໄດ້ເຮືອນຫຼັງໃຫຍ່ໆແດ່ເນາະພີ່ນ້ອງນີ້ ແບບນີ້ລະຄັບ. ຄລິບນີ້ກໍຝາກໄປເຖິງຄົນທີ່ວ່າຍັງບູລີເນາະ ຫຼືວ່າຄົນທີ່ຍັງດູຖູກຄົນທີ່ໄປເຮັດງານຢູ່ປະເທດໄທເນາະ. ນີ້ລະຄັບ ນ້ຳພັກນ້ຳແຮງຈາກປະເທດໄທໃຫ້ມາເນາະ ກໍຄືໄດ້ບ້ານໄດ້ຊ່ອງເນາະ. ດຽວບ່າວສະໝາຍຊິແປະຮູບເຈົ້າຂອງບ້ານຂຶ້ນເດີວ່າເປັນຜູ້ໃດເນາະ. ດຽວ FC ພີ່ໆນ້າໆທຸກທ່ານຊິບໍ່ຮູ້ວ່າເປັນຜູ້ໃດຜູ້ໃດເນາະ. ນີ້ຄືບ້ານສາວພອນເອງເນາະພີ່ນ້ອງເນາະ ແຟນບ່າວສະໝາຍເນາະ. ນີ້ເພິ່ນກໍໄດ້ຖືວ່າເກັ່ງເນາະ ເພິ່ນຫາເງິນເນາະ ເປັນຄົນເກັ່ງເນາະ. ຄລິບນີ້ກໍຊິຝາກໄວ້ສ່ຳນີ້ເນາະພີ່ນ້ອງເນາະ. ແລ້ວກໍຄົນທີ່ຍັງບູລີກໍເອົາໄປຄິດແດ່ເດີຄັບ ປະເທດໄທໃຫ້ໄດ້ທຸກຢ່າງອີ່ຫຼີເນາະ ໃຫ້ແມ້ແຕ່ເຮືອນເຮົາຢູ່ນີ້ນະຄັບ ໃຫ້ເງິນ ໃຫ້ທີ່ດິນເນາະ. ຄັນເຮົາບໍ່ມີທີ່ດິນ ເຮົາກໍບໍ່ໄດ້ປຸກເຮືອນເນາະພີ່ນ້ອງ. ກໍເພິ່ນຢາກຂາຍເຮົາກໍຊື້ເອົາເນາະ ດິນກັນເນາະ ຢູ່ບ້ານເຮົາກໍເນາະ. ນີ້ລະຄັບ ຝາກໄປເຖິງຄົນທີ່ຍັງບໍ່ທັນອອກມາແຕ່ຖ້ຳເນາະພີ່ນ້ອງເນາະ. ນີ້ລະຄັບ ປະເທດໄທມອບໃຫ້ຄົນລາວ ຖ້າເຮົາເຮັດດີກໍໄດ້ດີເນາະ ຖ້າເຮົາເຮັດບໍ່ດີກໍຄືເຫັນນັ້ນແຫຼະຄັບ ຄືຂະເໝນນັ້ນແຫຼະເນາະ. ພວກຂະເໝນເຮັດແນວໃດກໍໄດ້ແນວນັ້ນເນາະພີ່ນ້ອງ. ນີ້ລະຄັບ ຝາກໄວ້ພຽງສ່ຳນີ້ເນາະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.